ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ສາວດາກໍມີໂອກາດໄດ້ມາເຮັດບຸນຢູ່ວັດອີກແລ້ວເນາະທຸກຄົນເນາະ. ມາກັບປ້າກັບລຸງກັບນ້ອງກັບນ້ອງເຂີຍເນາະ. ມາກັນສີ່ຄົນຫ້າຄົນມື້ນີ້ທຸກຄົນ. ເຮົາຈະເອົານ້ຳມາຖວາຍທີ່ກຸຕິຄູບາເລີຍນະທຸກຄົນເນາະ. ເຮົາກໍຖືນ້ຳມາຄົນລະແພັກ. ກໍຈະມາວາງນ້ຳເນາະ. ຄູບາພະອາຈານເພິ່ນກໍຢູ່ພໍດີທຸກຄົນ. ນີ້ ເຮົາກໍຈະມາວາງເງິນໃສ່ຂັນໃຫ້ເພິ່ນ ແລ້ວແຕ່ເຮົາສັດທາເນາະ ເຮົາເຮັດບຸນນະ. ນີ້ກໍລໍຖ້າຈົວນ້ອຍລົງມາ. ບໍ່ໄດ້ເປັນຫຍັງ ປະຈຳເດືອນກໍບໍ່ໄດ້ເປັນ. ນີ້ ເຮົາມາຮອດໜອງເກືອປາແລ້ວນະທຸກຄົນ. ຍ່າງລົງໄປເບິ່ງນຳກັນ ມັນຈະມີຈົວນ້ອຍບໍ່ທີ່ເພິ່ນເອົາຫົວອາຫານໃຫ້ເຮົາຫັ້ນເນາະ. ເຮົາກໍຈະລໍຖ້ານຳເພິ່ນ. ຈົວນ້ອຍພຸ້ນຢືນຖ້າສອງອົງເລີຍເນາະ. ນີ້ ເຮົາກໍຈະມາປ່ອນເງິນເລີຍ ປ່ອນເງິນໃສ່ຕູ້ ເພື່ອວ່າເຮົາຈະເອົາອາຫານໄປໃຫ້ປາເນາະທຸກຄົນ. ອ້າວ ເຮົາກໍມາປ່ອນເງິນໃສ່ຕູ້ອີກ. ໄອ້ຈົວເພິ່ນກໍຈະເອົາຫົວອາຫານປານີ້ໃສ່ຈອກໃຫ້ເຮົານ້ອຍໆແບບນີ້. ເຮົາຊິເອົາໄປເກືອ. ໄປກັນເລີຍ ໄປເບິ່ງດູປາໂຕໃຫຍ່ປານໃດ. ເສຍດາຍແຕ່ວ່າບໍ່ໄດ້ປ່ອຍປາເນາະ ວັດນີ້ເພິ່ນມີແຕ່ວ່າໃຫ້ເກືອປາ. ເຮົາກໍຈະມາເກືອເນາະ. ປາອີ່ຫຍັງ ປານິນ ປາປາກ ປາໃນຄຳຄົບນະ. ບັນຍາກາດທີ່ວັດກໍແບບ ບັນຍາກາດດີ ອາກາດເຢັນ ວັດສວຍງາມເນາະ. ນີ້ປາກະໂຕບັກໃຫຍ່ ບັກໃຫຍ່ພຸ້ນ. ປາດ ປາດ ປາໃນຄຳເຫຼືອງເອີເຮີ ໂຕບັກໃຫຍ່ ບັກໃຫຍ່ ຄວາມມັນຫຼາຍເນາະ. ປາໃນຄຳ ປາປາກເລີຍ ເພິ່ນລ້ຽງຄູບາ. ຫຼັງຈາກທີ່ເຮົາເກືອປາແລ້ວ ເຮົາກໍຈະຍ່າງວົນລອບໆວັດ ໄປໄຫວ້ເຈົ້າແມ່ທໍລະນີອີກເນາະ. ວັດນີ້ສວຍງາມແຮງເນາະທຸກຄົນ. ຍ່າງໄປ ບັກຄຳຫຼ້າກໍ ປໍ ນັ້ນເປັນວິວນະ ສວຍງາມ. ມື້ນີ້ອາກາດດີ. ໄປ ຍ່າງໄປໄຫວ້ແມ່ທໍລະນີກັນ. ເຮົາຍ່າງຢູ່ລອບສາ ໝ່ອງເຮົາເກືອປາແລ້ວນະທຸກຄົນ. ແບບວິວນີ້ສວຍງາມອະລັງການ. ມາຮອດຈຸດນີ້ເພິ່ນວ່າວິວສວຍ ເພິ່ນຂໍຖ່າຍຮູບຈັກບາດແດ່ເນາະ. ຄູ່ຜົວກັບເມຍເພິ່ນນີ້ ສາວດາກໍ ພໍສາວດາກໍຢາກຖ່າຍນຳເພິ່ນ ແຕ່ກໍຍ່າງມາລອບໆທາງນີ້ອີກເນາະ. ໂອ້ຍ ຄືງາມແຮງ ອາກາດເຢັນສະບາຍ. ພວກເຮົາກໍຈະຍ່າງເຂົ້າມາໄຫວ້ແມ່ທໍລະນີກັນເລີຍນະທຸກຄົນ. ໂອ້ ແມ່ທໍລະນີຢູ່ຂ້າງໃຕ້ຕົ້ນໄມ້ໃຫຍ່ເນາະ. ເຮົາຈະຍ່າງມາ ຂໍພອນຈັກບາດແດ່ ໃຫ້ລູກຫຼານຢູ່ດີມີແຮງກໍວ່າກັນໄປ. ພວກເຮົາກໍຈະມາໄຫວ້ແມ່ທໍລະນີກັນເລີຍ ເພື່ອຂໍພອນໃຫ້ລູກຫຼານຢູ່ດີມີແຮງ. ນັ່ງດົນກໍບໍ່ຢາກໄດ້ ສາວດາກະ ເພາະວ່າທ້ອງໃຫຍ່ເນາະ ແຕ່ກໍຢາກມານຳເພິ່ນ ມາເຮັດບຸນຂໍພອນນະ. ມາຂໍເລກຂໍຫວຍ ປ້າ ຊາວບ້ານເພິ່ນມາຈຸດເນາະ ໄປ ເຮົາກໍຊິຍ່າງຂຶ້ນໄປອົງພະໃຫຍ່ ໄປໄຫວ້ອົງພະໃຫຍ່ອີກ ຍ່າງໄປເລື້ອຍໆ ເບິ່ງໜອງປາກັບບັນຍາກາດ ໂອ້ຍ ສວຍງາມເນາະ. ເຮົາກໍຈະຂຶ້ນມາໄຫວ້ພະອົງໃຫຍ່ຢູ່ເທິງເລີຍເນາະ ສຸດາກໍເກືອບວ່າຄານຂຶ້ນໄປເລີຍນະ ເພາະວ່າມັນສູງເນາະ ທ້ອງປັ້ນກໍຍັງຍ່າງໄປໄດ້ເສີຍ ຄວາມວ່າຢາກມາໄຫວ້ພະ ພະເພິ່ນກໍຢູ່ສູງຂະໜາດເດ້ ເປັນບັນໄດຂຶ້ນໄປ ແຕ່ເຮົາກໍໄປພໍໄປໄດ້ຢູ່ນະ ຂຶ້ນໄປໄຫວ້ກັນເລີຍ. ອ້າວ ບືນຂຶ້ນມາ ເກືອບບໍ່ລອດ ກໍຍັງລອດຄືເກົ່າຫັ້ນແຫຼະພີ່ນ້ອງ. ໂອ້ຍ ຂ້ອຍຢາກຫົວເຈົ້າຂອງເນາະ ຄວາມວ່າເພິ່ນຢາກມາ ຢາກມາ ຂຶ້ນມາໄຫວ້ພະຢູ່ຂ້າງບົນໄຫວກໍໄຫວນະ. ສຸດທ້າຍເຮົາກໍຂຶ້ນມາຮອດແລ້ວ ເຮົາກໍຈະມາໄຫວ້ພະຂໍພອນເນາະ ໃຫ້ເຮົາຢູ່ດີມີແຮງກໍວ່າກັນໄປ ໃຫ້ເຮົາມີໂຊກມີລາບ ສາທຸເດີເນາະ. ເປັນຈັ່ງໃດສາມີ ນັ່ງໂທລະສັບ ຢືນໂທລະສັບຫາຜູ້ສາວບໍ່ເນາະ? ມາດວິວ ສາວດາ ຈິດໃຈສະຫງົບດີ ອາກາດກໍເຢັນ ໂອ້ຍ ບັນຍາກາດເນາະ. ນີ້ ຫຼັງຈາກທີ່ເຮົາໄຫວ້ພະອົງໃຫຍ່ແລ້ວ ເຮົາກໍຊວນປ້າເຮົາຍ່າງມາທາງພີ້ເນາະ ເພາະວ່າສາວດາກໍເຄີຍມາແລ້ວຄັ້ງໜຶ່ງ ແຕ່ວ່າສາວດາບໍ່ເຄີຍຍ່າງມາຝັ່ງທາງສຸດເບື້ອງນີ້ວ່າເພິ່ນມີຫຍັງເນາະ. ສາວດາກໍເລີຍຊວນປ້າລາວຍ່າງມາເບິ່ງເລີຍ ມາເບິ່ງທາງນີ້ມີຫຍັງແດ່ ໂອ້ຍ ເປັນຄອງເລີຍ. ສ່ວນພະສົງກໍເຕັມເນາະ ແຕ່ວ່າສ່ວນຂ້າງບົນມັນຊິເປັນສວນກາເຟເນາະ. ເຮົາກໍຍ່າງ ຍ່າງ ຍ່າງມາກັບປ້າເຮົານີ້ ຍ່າງມາເລື້ອຍໆເນາະ ໃຫ້ສຸດວັດເລີຍເນາະ ເພາະວ່າມາແຕ່ລະເທື່ອສາວດາບໍ່ໄດ້ຍ່າງມາຮອດນີ້ ກໍເລີຍຢາກຮູ້ວ່າເພິ່ນມີຫຍັງຢູ່ນີ້. ໄປກັນ ຍ່າງມາທາງສົ້ນວັດພີ້ເນາະ. ນີ້ ນີ້ກໍມີບັນໄດພຸ້ນ ບັນໄດລົງເຂົາອີກເນາະ ພຸ້ນ. ສາວດາກໍປ່ອຍໃຫ້ໝູ່ເພິ່ນຍ່າງສີ່ຄົນ ຫ້າຄົນ ຫົກຄົນ ເທິງຜູ້ສາວພຸ້ນນະ ຜູ້ສາວສອງຄົນ. ບ່າວຄຳຫຼ້າຍິ້ມແປ້ນເລີຍເນາະ ເຫັນຜູ້ສາວພຸ້ນ. ວ້າ ສາວດາບໍ່ຫານຍ່າງລົງ ເພາະວ່າຊິໄປຂຶ້ນອີກຝັ່ງທາງໜ້າກໍຂຶ້ນບໍ່ໄຫວ ສາວດາຂຶ້ນບໍ່ໄຫວ ທ້ອງປັ້ນເນາະ. ສາວດາປ່ອຍໃຫ້ຊຸມເພິ່ນໄປເລີຍ ສາວດາຈະໄປລັດໜ້າຊຸມເພິ່ນຢູ່ຝັ່ງພຸ້ນແຫຼະ. ນີ້ ສາວດາຍ່າງມາລອບໆທາງບັນໄດຝັ່ງນີ້ແທນເນາະ ມາລັດຊຸມພວກປ້າກັບນ້ອງ. ເພິ່ນຊິຂຶ້ນມາແລ້ວເພິ່ນຊິເມື່ອຍບໍ່? ມັນກໍຊິເມື່ອຍໜຶ່ງຫັ້ນແຫຼະນະ. ສາວດາຈົນບໍ່ກ້າລົງໄປເນາະ ສາວດາກໍຖ້າຢູ່ທາງພີ້ເອົາ ເພາະວ່າຍ່າງເມື່ອຍແຮງ ທ້ອງກໍປັ້ນ. ນີ້ ພະອົງສວຍໆ ໃສລະ ຂຶ້ນມາຮອດໃສ ປ້າ ພຸ້ນ ແນມລົງໄປຍັງຢູ່ພຸ້ນຢູ່. ໂອ້ ສີ່ຄົນບໍ່ເພິ່ນ ບືນຂຶ້ນມາ. ດີແນ່ແຕ່ສາວດາບໍ່ລົງໄປ ຍ່າງຂຶ້ນມາບໍ່ຮອດເດ້ເນາະ. ອີຫຍັງກໍນີ້ ເພິ່ນຂຽນວ່າ ບັນໄດມະນຸດ ມະນຸດອີຫຍັງ ມະນຸດສາໂລກເນາະ ບັນໄດມະນຸດໂລກ. ປ້າສຸດສວຍຂຶ້ນມາຮອດກ່ອນໝູ່ ປາດໂທ້ ເພິ່ນເກັ່ງຂະໜາດເລີຍ ຍ່າງຂຶ້ນ. ເອົາ ເຫຼືອອີກສາມຄົນບັດນີ້ ຂຶ້ນມາ ຂຶ້ນມາ ປ້າ ຖ່າຍຮູບຖ່າຍວິດີໂອກັນສະໜັ່ນວ່າແມ່ນດາລາບາດນີ້ພຸ້ນນະ ປານດາລາຊ່ອງ 7 ແຫຼະເນາະບາດນີ້. ຖ່າຍໄປເລີຍ ເພິ່ນກັບຜົວກັນໄດ໋ ຂາລອຍບໍ່ ບ່າວຄຳຫຼ້າບາດນີ້ນະ ຈື່ບໍ່ບາດນີ້. ໄປກັນຕໍ່ ເຮົາກໍຊິຫາໝ່ອງພັກຜ່ອນເນາະ ຍ່າງໄປພັກຜ່ອນອີກຈັກໜ່ອຍ ແລ້ວເຮົາຈັ່ງຊິອອກເມືອ ໄປຫານັ່ງພັກກ່ອນ. ນັ່ງຢູ່ໃສ ມາເຂົ້າສາລາກ່ອນ ພັກຜ່ອນ ເອົາແຮງຈັ່ງຊິຄ່ອຍຍ່າງຕໍ່. ຕອນນີ້ເບິດແຮງແລ້ວ ບ່າວຄຳຫຼ້າກໍ ໂອ້ຍ ເຫັນຜູ້ສາວ. ຫຼັງຈາກທີ່ເຮົານັ່ງພັກຜ່ອນແລ້ວຮຽບຮ້ອຍ ເຮົາກໍຊິພາກັນອອກເມືອແລ້ວເນາະ. ເມືອ ເມືອ ຢ້ານຝົນຕົກ ທ້ອງຟ້າກໍມືດຄຶ້ມ ແຕ່ວ່າອາກາດກໍເຢັນຈ່ອຍໆເນາະ ສະບາຍ ສະບາຍ. ໄປ ພາກັນອອກເມືອບັດນີ້. ອີ່ມບຸນອີ່ມຫຍັງ ແລ້ວກໍພາກັນເມືອ ໄດ້ໂຊກໄດ້ໄຊກັບບ້ານ. ເຮົາຈະອອກເມືອກັນເລີຍ ເຮົາຈະອອກເມືອກັນແລ້ວເນາະທຸກຄົນ. ເອົາ ສຳລັບຄລິບນີ້ສາວດາກໍຊິປິດໄວ້ສ່ຳນີ້ກ່ອນ. ພົບພໍ້ກັນກັບສາວດາໃໝ່ຄລິບວິດີໂອໜ້າເດີທຸກຄົນ. ບາຍບາຍ.